ເປີດພາບບັນຍາກາດມາຍາມເຊົ້າໆ ພີ່ນ້ອງເອີຍ ອາກາດລົມໜາວວອຍໆ ພີ່ນ້ອງເອີຍ ໜາວແຮງອີ່ຫຼີ ບັນຍາກາດຍາມເຊົ້າໆ ມື້ຄືນນີ້ລົມພັດວອຍໆ ທັງຄືນເລີຍພີ່ນ້ອງເອີຍ ນອນອັນກະຕ໊ອບໃໝ່ເອົາເວີຍ ນອນຫຼັບສະບາຍຂະໜາດພີ່ນ້ອງເອີຍ ນີ້ ຕື່ນເຊົ້າມາ ຊ່າງເພິ່ນກະຕື່ນແຕ່ 5 ໂມງເຊົ້າໆ ພີ່ນ້ອງ ຕີ 5 ເລີຍພີ່ນ້ອງເອີຍ ຕື່ນຂຶ້ນມາເຈາະນ້ຳບາດານ ຢ້ານມັນບໍ່ແລ້ວພີ່ນ້ອງເອີຍ ເພິ່ນວ່າ ນີ້ ພາລະກິດກະດຳເນີນຕໍ່ໄປພີ່ນ້ອງເອີຍ ນີ້ ມື້ນີ້ກະຕື່ນກັນແຕ່ເຊົ້າອີ່ຫຼີຫຼໍ ບໍ່ເໝັດບໍ່ເໜື່ອຍກັນວ່າ ຈະດັງໄຟຝີງພີ່ນ້ອງເອີຍ ມັນໜາວ ນີ້ ມີກອງໄຟອີກພີ່ນ້ອງເອີຍ ນີ້ ເພິ່ນກະຕິດໄຟຝີງເລີຍພີ່ນ້ອງເອີຍ ນີ້ ເອົານ້ຳມາແຕ່ເຊົ້າ ນີ້ ຊື້ເຂົ້າຂອງເຄື່ອງໃຊ້ມາໃຫ້ເພິ່ນນຳແດ່ກະລະມັງພີ່ນ້ອງເອີຍ. ນີ້ພີ່ນ້ອງ ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຝັ່ງປະເທດນຳເດີພີ່ນ້ອງ. ເອົາ ສະບາຍດີພໍ່ໆແມ່ໆ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ເອົາ ມື້ນີ້ພົບກັບເບົາຫຼ້າຄືເກົ່າເນາະ ເປີດພາບບັນຍາກາດມາຍາມເຊົ້າໆ ພີ່ນ້ອງເອີຍ ອາກາດລົມໜາວວອຍໆ ພີ່ນ້ອງເອີຍ ໜາວແຮງອີ່ຫຼີ ບັນຍາກາດຍາມເຊົ້າໆ ມື້ຄືນນີ້ລົມພັດວອຍໆ ທັງຄືນເລີຍພີ່ນ້ອງເອີຍ ນອນອັນກະຕ໊ອບໃໝ່ເອົາເວີຍ ນອນຫຼັບສະບາຍຂະໜາດພີ່ນ້ອງເອີຍ ນີ້ ຕື່ນເຊົ້າມາ ຊ່າງເພິ່ນກະຕື່ນແຕ່ 5 ໂມງເຊົ້າໆ ພີ່ນ້ອງ ຕີ 5 ເລີຍພີ່ນ້ອງເອີຍ ຕື່ນຂຶ້ນມາເຈາະນ້ຳບາດານ ຢ້ານມັນບໍ່ແລ້ວພີ່ນ້ອງເອີຍ ເພິ່ນວ່າ ນີ້ ພາລະກິດກະດຳເນີນຕໍ່ໄປພີ່ນ້ອງເອີຍ ນີ້ ມື້ນີ້ກະຕື່ນກັນແຕ່ເຊົ້າອີ່ຫຼີຫຼໍ ບໍ່ເໝັດບໍ່ເໜື່ອຍກັນວ່າ ຈະດັງໄຟຝີງພີ່ນ້ອງເອີຍ ມັນໜາວ ນີ້ ມີກອງໄຟອີກພີ່ນ້ອງເອີຍ ນີ້ ເພິ່ນກະຕິດໄຟຝີງເລີຍພີ່ນ້ອງເອີຍ ນີ້ ເປັນຈັ່ງໃດລະບາດນີ້ ເອົາແຕ່ເດິກໆເລີຍເນາະ. ນ້ຳພໍແລ້ວບໍ່ຊ່າງ? ພໍນ້ຳຢູ່ບໍ່? ພໍແລ້ວອ້າຍເອີຍ. ຍັງຊິເອົາມາອີກເນາະ? ຮະ? ວ່າຍັງຊິໄປເອົານ້ຳມາອີກ ພໍຢູ່ບໍ່? ເອີ ນ້ຳນີ້ບໍ່? ເອີ ບໍ່ພໍແລ້ວ ຖ້າເດັກນ້ອຍເຂົາຕື່ນ ຈັ່ງໃຫ້ເຂົາຕັກ. ໂອ້ ເອົາ ສະບາຍດີຍາມເຊົ້າ ສະບາຍດີຍາມເຊົ້າ. ເອີ ສະບາຍດີ ສະບາຍດີ. ໂດຍ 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 ເອົາ ພີ່ນ້ອງເອີຍ ລຸຍງານແຕ່ເຊົ້າເລີຍເນາະ. ອ່ະ ຈັດໄປ ຈັດໄປ ພີ່ນ້ອງເອີຍ ແຕ່ໃດກໍແລ້ວມື້ນີ້ເພິ່ນວ່າ ບໍ່ມີບັນຫາຫຍັງເລີຍພີ່ນ້ອງເອີຍ. ຍັງອີກປະມານ 10 ກວ່າແມັດພີ່ນ້ອງເອີຍ ກໍຊິແລ້ວແຫຼະເນາະ. ຕອນນີ້ເຮົາກໍໄດ້ 20 ປາຍ 28 29 ພີ່ນ້ອງເອີຍ 10 ກວ່າແມັດ ປະມານ 40 ກວ່າເນາະ. ນີ້ ໂອ້ ພີ່ນ້ອງເອີຍ ນີ້ ນ້ຳກໍຮົ່ວອອກພຸ້ນ ນີ້ພີ່ນ້ອງ ຊ່າງເພິ່ນກໍເຮັດແຕ່ເຊົ້າເລີຍພາລະກິດ. ລຸຍແຕ່ເຊົ້າເລີຍ. ເອົາ ຊ່າງ ສະບາຍດີ. ເອີ ສະບາຍດີ. ເອົາແຕ່ເຊົ້າເລີຍເນາະ. ອໍ ປຸກກັນມາແລ້ວເຊົ້າ. ເອີ ເປັນຈັ່ງໃດນອນ ອັນມື້ຄືນນີ້ຫຼັບຢູ່ບໍ່? ຫຼັບຢູ່. ໜາວບໍ່? ໜາວໜ້ອຍໜຶ່ງ. ໂອ້ ມື້ນີ້ແປກແຮງເລີຍມື້ນີ້ເນາະ ອາກາດໜາວທັງຄືນເລີຍເນາະ. ເອີ ແມ່ນແຫຼະ. ອໍ ລົມວອຍໆ ພີ່ນ້ອງເອີຍ. ປົກກະຕິອັນໜ້າເດືອນ 4 ນີ້ພີ່ນ້ອງເອີຍ ຮ້ອນໆ ແຕ່ກັບມາອັນສະພາບອາກາດແປປວນແຮງອີ່ຫຼີພີ່ນ້ອງເອີຍ. ກັບມາໜາວ ໜາວແຮງອີ່ຫຼີພີ່ນ້ອງເອີຍ. ນີ້ຕອນເຊົ້າມາເບິ່ງດູ ສັງເກດໃບໄມ້ລົມພັດພີ່ນ້ອງ. ໂອ້ ສະພາບອາກາດມື້ນີ້ເຢັນຍາມເຊົ້າໆ ພີ່ນ້ອງເອີຍ. ຊ່າງເພິ່ນກໍເຮັດແຕ່ເດິກໆ ພີ່ນ້ອງ. ນີ້ ລຸຍເລີຍພີ່ນ້ອງ ລຸຍງານແຕ່ເຊົ້າເລີຍ. ເຄື່ອງເຈາະນ້ຳກະທຳການເຈາະໄປເລື້ອຍໆ ພີ່ນ້ອງເອີຍ. ນີ້ ເອົາລະທຸກຄົນເນາະ ບັນຍາກາດຍາມນີ້ກໍຟ້າກໍເລີ່ມແຈ້ງແລ້ວພີ່ນ້ອງເອີຍ. ຕອນນີ້ກໍຢູ່ປະມານ 5 ໂມງກວ່າໆ ຊິເຂົ້າ 6 ໂມງແລ້ວພີ່ນ້ອງເອີຍ. ນີ້ ແຕ່ວ່າອາກາດນີ້ປ່ຽນແປງແຮງເລີຍພີ່ນ້ອງເອີຍ. ດຽວເຮົາຈະໃຫ້ທຸກຄົນເບິ່ງລອບໆ. ເນື້ອທີ່ຂອງອາເບີຍພີ່ນ້ອງເອີຍ. ນີ້ ຈຸດນີ້ກໍຈະເປັນອັນມຸມສີ່ຫຼ່ຽມຂອງດິນນ້ອງອາເບີຍເນາະພີ່ນ້ອງເນາະ. ຂຶ້ນມານີ້ເນາະ. ພີ່ນ້ອງ ໄວ້ນັ້ນເນາະ. ກະຕ໊ອບ ກະຕ໊ອບຂອງນ້ອງອາເບີຍ. ນີ້ພີ່ນ້ອງ ມື້ນີ້ຈະໃຫ້ຊ່າງມາ ອັນ ເຮັດປະຕູໃຫ້ພີ່ນ້ອງເອີຍ ແລ້ວກະຈະໄດ້ເກາະອອກມາອີກສອງເສົາພີ່ນ້ອງເອີຍ. ບາງຄົນວ່າ ອັນ ຄືບໍ່ເກາະອອກມາອີກ ກະຊິເກາະຄືເກົ່າພີ່ນ້ອງເນາະ ເພາະວ່າຊິໄດ້ເກາະອອກມາອີກປະມານນີ້ແຫຼະພີ່ນ້ອງເອີຍ. ເຮັດຂີ້ໄພນຳແດ່ ເກາະກະຕ໊ອບອອກມາອີກໜ້ອຍໜຶ່ງພີ່ນ້ອງເອີຍ. ແລ້ວກໍຈະໄດ້ມຸງຫຼັງຄາເປັນສັງກະສີຄືເກົ່າພີ່ນ້ອງເອີຍ. ນີ້ ກໍຖືວ່າຊ່ຳນີ້ກໍແຂງແຮງນະພີ່ນ້ອງເອີຍ. ດູ ມັນກໍຫຼາຍເສົາຢູ່ພີ່ນ້ອງ ຄ້ຳຫຼາຍເສົາຢູ່. ກະຕ໊ອບນ້ອຍນ້ອງອາເບີຍ ໝໍສັນຍາກໍກຳລັງຊິຕື່ນພີ່ນ້ອງເອີຍ. ຖືວ່າໂອເຄ ນອນກັນໄດ້ຫ້າຫົກຄົນພີ່ນ້ອງເອີຍ ຫ້າຫົກຄົນ ນອນພໍດີປ່ຽນສຽດກັນເລີຍພີ່ນ້ອງເອີຍ. ຫົກເຈັດຄົນນອນໄດ້ຢູ່ພີ່ນ້ອງເອີຍ. ທັງມື້ຄືນນີ້ກໍນອນເບິ່ງ ທັງຊ່າງທັງສອງຄົນກໍນອນນຳກັນເລີຍພີ່ນ້ອງຄືນນີ້. ແລ້ວກໍເວົ້າສັນຍາ ເວົ້າຫຼ້າ ເວົ້າອາເບີຍພີ່ນ້ອງເອີຍ. ນີ້ ຖືວ່າໂອເຄຊ່ຳນີ້ ເອົາຊ່ຳນີ້ໄປກ່ອນພີ່ນ້ອງ. ຕອນຕໍ່ໄປກໍຊິໄດ້ ອັນ ລະດົມທຶນພີ່ນ້ອງເອີຍ. ໃຜທີ່ມີທຶນມີນະຊັບ ອັນ ຢາກຊ່ອຍເຫຼືອນ້ອງອາເບີຍເພີ່ມເຕີມອີກກໍໄດ້ເດີພີ່ນ້ອງເອີຍ ໃນການຊື້ເສົາ ໄອ້ເຮືອນຕົ້ນແລກບໍ່ ຫຼືວ່າ ບໍ່ວ່າຈະຜູ້ລະເສົາສອງເສົາກໍໄດ້ພີ່ນ້ອງເອີຍ ເຖິງແມ້ນຈະບໍ່ຫຼາຍກໍ ຖ້າໃນໂຄງການກໍຊິເອົາເປັນເສົາດິນພີ່ນ້ອງເອີຍ ເສົາປູນ ມັນກໍຊິມີປະມານ ລາຄາເສົາມັນກໍຖືກ ເສົາລະ 1,300 ພີ່ນ້ອງ ເສົາໜ້າ 15 ເສົາດິນ ເສົາປູນ. ອັນນ່າ ຈຳນວນວ່າຊິເຮັດເຮືອນກະປະມານຢູ່ 6 ຄູນ 5 ພີ່ນ້ອງເອີຍ. ເຮືອນບໍ່ໃຫຍ່ພີ່ນ້ອງເອີຍ ບໍ່ໃຫຍ່ບໍ່ນ້ອຍເນາະ. ນີ້ເນາະ ພີ່ນ້ອງເນາະ. ທາງອາເບີຍກະໄດ້ມາແຕ່ເອົາລົດໄຖ ພີ່ນ້ອງເອີຍ ມາຕັກນ້ຳໃຫ້ທາງອັນ ໄອ້ຊ່າງເຈາະນ້ຳບາດານ ນ້ອງອາບິກ. ນີ້ເລີຍ ໄປເອົາຖັງເລີຍ ເອົາເລີຍ ເອົານ້ຳເລີຍ ໄປລຸຍເລີຍ ລຸຍງານເລີຍ. ເພິ່ນກຳລັງຕ້ອງການນ້ຳຢູ່ພໍດີເລີຍ. ນີ້ ເອົ້າ ມາແຕ່ໃສ? ເອົ້າ ສະບາຍດີ ສະບາຍດີ. ອໍ ມາແຕ່ສາກແບັດໂທລະສັບ ພີ່ນ້ອງເອີຍ. ອາເບີຍກໍຕື່ນແຕ່ເຊົ້າ ເອົາພາວເວີແບັງໄປສາກ ພີ່ນ້ອງ. ໂອ້ ນ້ຳຊິເບິດແລ້ວເດ້ນີ້ ພີ່ນ້ອງເອີຍ. ນີ້ ກໍຍັງດຳເນີນຕໍ່ໄປຢູ່ເນາະ. ເປັນຈັ່ງໃດມື້ຄືນນີ້ນອນ? ນອນກໍຫຼັບຢູ່. ຫຼັບຢູ່ເນາະ. ບໍ່ໄດ້ຝັນເລກບໍ່? ບອກທ່ານຜູ້ຊົມແດ່. ບໍ່ ບໍ່ໄດ້ຝັນຫຍັງເລີຍບໍ່? ຢ້ານວ່າມີເລກຄືເຮົາເວົ້າກັນ ຫົກໂຕ ເຈັດໂຕ ບໍ່ມີເລີຍ. ເອົ້າ ພີ່ນ້ອງເອີຍ ນອນຫຼັບຄັກອີ່ຫຼີ. ບ່າວຫຼ້າກໍບໍ່ໄດ້ຝັນຫຍັງເລີຍເນາະ ພີ່ນ້ອງ ຖືວ່າຫຼັບສະບາຍ ພີ່ນ້ອງເອີຍ. ບໍ່ມີຫຍັງແບບວ່າເຂົ້າຝັນບອກເລກເລີຍ ພີ່ນ້ອງ. ກໍຖືວ່າ ອັນ ແລ້ວແຕ່ໂຊກວາສະໜາ ພີ່ນ້ອງເນາະ. ອາເບີຍກໍຍັງນອນບໍ່ຫຼັບເລີຍ ພີ່ນ້ອງເອີຍ. ນີ້ເນາະ ພີ່ນ້ອງ ທາງຊ່າງເພິ່ນກໍຊິ ອັນນ່າ ແບກປຸຍໄປ ນີ້ ເອົາປຸຍຕົວນີ້ໄປໃຫ້ອາບິກໄປ. ເອົານ້ຳມາແຕ່ເຊົ້າ. ນີ້ເນາະ ພີ່ນ້ອງເນາະ. ພາລະກິດຂອງການເຈາະນ້ຳບາດານກະເອົາຈົນກວ່າຈະແລ້ວ ພີ່ນ້ອງເອີຍ. ເຮົາຈະອັບເດດໄປເລື້ອຍໆ ພີ່ນ້ອງ. ແຕ່ວ່າຫີນຈຸດນີ້ເນາະ ພີ່ນ້ອງ ມັນຈະເປັນຫີນດານ ພີ່ນ້ອງເອີຍ. ນີ້ລັກສະນະດິນກໍຈະເປັນແບບນີ້ ພີ່ນ້ອງ. ລັກສະນະດິນຊິເປັນ ອັນນ່າ ກີບໆ ຫີນດານ ພີ່ນ້ອງເອີຍ. ທາງນ້ອງເບີຍກະຊ່ອຍອາບິກແຕ່ເຊົ້າ. ໄປເບິ່ງເພິ່ນຕັກນ້ຳກ່ອນ ພີ່ນ້ອງ. ດີແຕ່ວ່ານ້ຳໃກ້ແດ່ ພີ່ນ້ອງເອີຍ. ແລກໆ ກໍຈະໃຊ້ເປັນອັນຈັກດູດມາ ພີ່ນ້ອງເອີຍ. ເພາະວ່າການເຈາະນ້ຳບາດານ ພີ່ນ້ອງເອີຍ ມັນກໍຕ້ອງໃຊ້ນ້ຳຫຼາຍແດ່ ພີ່ນ້ອງເອີຍ. ນີ້ ປ້າ ບໍ່ນ້ຳຕົວນີ້ໃສດີ ພີ່ນ້ອງເອີຍ. ແຕ່ວ່ານັ້ນນະ ຂອນໄມ້ຕົວນັ້ນຄືພະຍານາກອີ່ຫຼີ ພີ່ນ້ອງເອີຍ. ສົງໄສປູ່ໄຊແກ້ວ ພີ່ນ້ອງເອີຍ ສິງສະຖິດຢູ່ໃນນ້ຳແຫ່ງນີ້ ມັນຈະອອກໃສໆ ພີ່ນ້ອງເອີຍ ນ້ຳຂຽວ. ນີ້ ອາເບີຍກັບອາບິກກໍ ອັນ ຈັດການນ້ຳແຕ່ເຊົ້າເລີຍ ພີ່ນ້ອງ. ນີ້ ຫຼັງຈາກອັນນັ້ນແຫຼະເວີຍ ວ່າຫຼັງຈາກອັນມີນ້ຳບາດານແລ້ວ ຫາເກັບເສື້ອຜ້າມາຊັກເນາະ ອີກສອງສາມມື້ກໍຄືຊິຊັກໄດ້ຢູ່ ພີ່ນ້ອງເອີຍ. ມັນເລີ່ມໃສຂຶ້ນໄປແລ້ວ. ໃຊ້ທາງອາເບີຍຊັກຜ້າຊັກແພ. ດຽວຈະໄປຫາເລາະເບິ່ງກະລະມັງມາໃຫ້ເພິ່ນພີ່ນ້ອງເອີຍ. ນີ້ ຊື້ເຂົ້າຂອງເຄື່ອງໃຊ້ມາໃຫ້ເພິ່ນນຳແດ່ ກະລະມັງພີ່ນ້ອງເອີຍ. ນີ້ພີ່ນ້ອງ ມັນໃຊ້ນ້ຳຫຼາຍພີ່ນ້ອງ ເຈາະນ້ຳບາດານນີ້. ຖ້າເຮົາມີໄດນີ້ວ່າໄດປືດໄປຢູ່ນັ້ນເລີຍເນາະ ແຕ່ອັນນີ້ຄືແບບຕັກໄປເລື້ອຍໆເນາະ. ອັນນີ້ໜ້າຈະເປັນໜອງສະເພິ່ນລ້ຽງປາໄວ້ພີ່ນ້ອງເອີຍ. ທາງອັນລຸງມື້ວານນີ້ທີ່ບ່າວຫຼ້າມາຂໍ ເພິ່ນກໍໃຈດີ ໃຈດີພີ່ນ້ອງເອີຍ. ເພິ່ນກໍເອົານ້ຳ ເອົາໄດ້ສະບາຍເລີຍເພິ່ນວ່າ. ຕາເວັນກຳລັງເລີ່ມຂຶ້ນແລ້ວພີ່ນ້ອງເອີຍ. ຕອນນີ້ກໍ 6 ໂມງກວ່າໆແລ້ວພີ່ນ້ອງ. ແສງຕາເວັນກຳລັງໂຜ່ຂຶ້ນບົນຂອບຟ້າພີ່ນ້ອງເອີຍ. ເປັນສັນຍານບອກວ່າມື້ນີ້ເປັນອີກມື້ໜຶ່ງພີ່ນ້ອງເອີຍ ທີ່ເຈາະນ້ຳບາດານເນາະ. ບັນຍາກາດຍາມເຊົ້າໆ ອາກາດຈະໜາວແຮງອີ່ຫຼີພີ່ນ້ອງເອີຍ ມື້ນີ້ຜິດປົກກະຕິພີ່ນ້ອງ. ມື້ວານນີ້ໜາວທຳມະດາ ມື້ຄືນນີ້ໜາວທັງຄືນເລີຍພີ່ນ້ອງເອີຍ. ລົມພັດກະຕອບນ້ອຍເຢັນໆ ພີ່ນ້ອງ ສຽງດັງວູໆ ລົມພັດກະຕອບນ້ອຍ. ເອົາເວີຍກໍນອນກົ້ນຢູ່ກອກໆ. ໂອ້ຍ ກໍເພື່ອຊິໄດ້ເຕັມຖັງໜຶ່ງກໍບໍ່ແມ່ນທຳມະດາພີ່ນ້ອງເອີຍ. ນີ້ ຍັງອີກຖັງໃຫຍ່ພີ່ນ້ອງເອີຍ. ອາວິກາສະຫຼະເວລາມື້ນີ້ ຈົນບໍ່ໄດ້ໄປໂຮງຮຽນ. ຊິໄປໂຮງຮຽນຢູ່ບໍ່? ຊິທັນໂຮງຮຽນຢູ່ບໍ່? ຮະ? ເຮັດຊ່ອຍໃຫ້ມັນແລ້ວເລີຍນະ. ເອົ້າ ພີ່ນ້ອງເອີຍ ຈົນບໍ່ໄດ້ເຂົ້າໂຮງຮ່ຳໂຮງຮຽນ. ມື້ນີ້ສະຫຼະເວລາມາຊ່ວຍອັນທາງອາເບີຍ ນ້ອງອາບິກ ຊື່ຄ້າຍໆກັນເນາະ ບິກເບີຍ. ສົງໄສເປັນພີ່ນ້ອງກັນບໍ່ນີ້? ຈັ່ງວ່າບຸນວາສະໜາໄດ້ມາພົບກັນເນາະ ຊື່ບິກກັບເບີຍ ບຸກກໍມີ. ຊື່ນ້ອງບຸກກໍມີພີ່ນ້ອງເອີຍ ບຸກ ບິກ ເບີຍ. ເອົ້າ ຈະແມ່ນຄັກບາດນີ້ ໄດ້ມາພົບມາພໍ້ກັນແຫຼະ. ຊິບໍ່ແນມໜ້າບໍ່? ບຸນວາສະໜາແທ້ໆເນາະ ທີ່ໄດ້ມາພົບກັນເນາະ. ນີ້ພີ່ນ້ອງເອີຍ ໄຄແຕ່ນ້ຳມັນເອົາງ່າຍແດ່ພີ່ນ້ອງເອີຍ. ແລກໆວ່າຊິລົງໄປເອົາບໍ່ພຸ້ນພີ່ນ້ອງເອີຍ. ເຫັນບໍ່? ບໍ່ທາງຕາເວັນຂຶ້ນພີ່ນ້ອງເອີຍ. ມັນກະຊິ ອັນ ເປັນຂີ້ຕົມພີ່ນ້ອງເອີຍ ລົດໄຖກໍລົງຍາກແດ່ ເລີຍມາຈອດບ່ອນນີ້ເນາະ ເອົາງ່າຍແດ່ພີ່ນ້ອງເອີຍ. ເອົາເນາະ ໂອເຄເນາະທຸກຄົນ ດຽວເຮົາຈະຕັດພາບໄປເບິ່ງທາງອັນ ລົດເຈາະນ້ຳບາດານອີກຄັ້ງໜຶ່ງພີ່ນ້ອງເອີຍ. ໂອເຄ. ດຽວເຮົາຈະມາຖາມຊ່າງວ່າຍັງຈັກແມັດ ຍັງຈັກແມັດຊ່າງ? ອັນນີ້ 28 ແມັດ 28 ເນາະ. ອໍ ກຳນົດມັນ 40 ເນາະ. 40 ກວ່າ. ໂດຍ ຫາກໍໄດ້ 28 ແມັດເອງພີ່ນ້ອງເອີຍ. ສະແດງວ່າຍັງອີກ ຍັງຫຼາຍຊົ່ວໂມງຢູ່ພີ່ນ້ອງເອີຍ. 28 ຍັງອີກ 10 ກວ່າເນາະ 11 12. ແມັດເນາະ ໃກ້ຈະເຖິງກຳນົດການເຈາະແລ້ວ ໃກ້ຈະເຖິງໜ້ານ້ຳພີ່ນ້ອງເອີຍ ປະມານ 40 ແມັດພີ່ນ້ອງເອີຍເນາະ. ນີ້ ບັນຍາກາດແບບນີ້ໜາວແຮງອີ່ຫຼີພີ່ນ້ອງເອີຍ ລົມຍາມເຊົ້າໆ. ອຸ້ຍ ໜາວ ລົມພັດມາພີ່ນ້ອງເອີຍ. ຊ່າງກໍໜາວສັ່ນຢູ່ວ່າປັບໆ ພີ່ນ້ອງເອີຍເນາະ. ລຸຍງານແຕ່ເຊົ້າເລີຍເພິ່ນວ່າເນາະ. ປາດໂທ້ ພີ່ນ້ອງເອີຍ. ນີ້ເນາະທຸກຄົນເນາະ. ເອົາ ໂອເຄເນາະທຸກຄົນເນາະ ເຮົາກະອັບເດດໃຫ້ທຸກຄົນໄດ້ເບິ່ງບັນຍາກາດຍາມເຊົ້າໆ ແລະກະນ້ຳບາດານຍັງເຈາະໄປເລື້ອຍໆ ພີ່ນ້ອງເອີຍ. ດຽວຂັ້ນຕອນເຈາະເສັດ ດຽວເຮົາຊິຖ່າຍໃຫ້ທຸກຄົນເບິ່ງອີກລອບໜຶ່ງພີ່ນ້ອງເອີຍ. ຕັດພາບມາທີ່ເຮືອນອາເບີຍ ກະຊິຢູ່ຊົງນີ້ພີ່ນ້ອງເອີຍ ເໝືອນເດີມຄືເກົ່າພີ່ນ້ອງ. ທາງອາເບີຍກະເລັ່ງຕັກນ້ຳມາໃສ່ບໍ່ນ້ຳບາດານພີ່ນ້ອງເອີຍ. ນີ້ ບັນຍາກາດໃນຕົວເມືອງເຈັດສຸມເນາະພີ່ນ້ອງ. ທີ່ຈິງມັນເປັນບ້ານລວມພີ່ນ້ອງ ບ້ານຈຸດສຸມ ເມືອງຊົນນະບູລີ ແຂວງສະຫວັນນະເຂດພີ່ນ້ອງເອີຍ. ເອົາ ໂອເຄ ທຣິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍເກັບພາບບັນຍາກາດຍາມເຊົ້າໆມາໃຫ້ທຸກຄົນໄດ້ເບິ່ງ. ໂອເຄເນາະ ຕິດຕາມຄລິບຕໍ່ໄປພີ່ນ້ອງເອີຍ ກໍຈະວົນວຽນຢູ່ໃນບ້ານນ້ອງອາເບີຍຄືເກົ່າພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.